ໂມງຊ້ຳເລີຍເອີຍ. ເກັ່ງຫຼາຍ ເກັ່ງຫຼາຍ. ເພິ່ນກໍຄຸຍກັບເດັກນ້ອຍເນາະ. ຊິບໍ່ກິນເຝີຊະບໍ່? ຊິກິນເຝີຫຼືກິນຫຍັງ? ກິນແລ້ວຊະບໍ່? ຊິກິນເຂົ້າ ກິນ ເກັ່ງແລ້ວ ຊ່ຳນີ້ເກັ່ງແລ້ວ. ໂອ້ຍ ເກັ່ງແລ້ວ ອຸປະສັກເຮົາຫຼາຍ ເຮົາຂະໜາດນັ້ນເນາະ. ແມ່ນ. ຂ້ອຍ ເກີບ ຢາກໃຫ້ເຫັນເກີບຫັ້ນນະ ເກີບຈົນຫັກ ຈົນພັນ ເອົາ ກໍວ່າເຈົ້າລົ້ມຫັ້ນ ຂ້ອຍກໍອາລິດ. ຍິ້ມ ຍິ້ມ ເຫັນມີຄວາມສຸກຫັ້ນຕິ ຫຼານໄດ້ມານີ້. ຍິ້ມ ມີຄວາມສຸກ. ໜຶ່ງ ສອງ ສາມ. ຊົມເຊີຍ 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 ລາງວັນທີໜຶ່ງ ທີສອງ. ໂອເຄ ຊັ້ນທີໜຶ່ງ. ຮາຍ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວນ້ອຍເດີ. ຫຼັງຈາກໄປເບິ່ງອາລິຕາໄປປະກວດເມື່ອຄືນນີ້ເນາະທຸກຄົນ ໂອ້ຍ ຕື່ນເຊົ້າມາຄິດວ່າສາວນ້ອຍຊິບໍ່ມີສຽງເນາະ ຮ້ອງແທ້ຮ້ອງວ່າພີ່ນ້ອງເອີຍ ຮ້ອງຈົນແບບວ່າເຂົາຈົນໝັ້ນໃຈຫັ້ນນະ. ກໍຄິດວ່າອາລິຕາກໍໄດ້ ຄິດວ່າອາລິຕາຕ້ອງໄດ້ມົງຫັ້ນແຫຼະເນາະທຸກຄົນເນາະ ເພາະວ່າເຂົ້າທັອບສາມເດ້ ແຕ່ວ່າພາດນິດດຽວເນາະທຸກຄົນ ກໍຄືອາລິຕາເພິ່ນຕອບຄຳຖາມໄປຢຸດໜ້ອຍດຽວເນາະທຸກຄົນ ແບບມັນຕື່ນໄມນະ ຄ້າຍໆແບບຊັອດໄມໜ້ອຍໜຶ່ງຫັ້ນນະ. ທີ່ຈິງຫັ້ນຕອບໄດ້ເບິດແຫຼະ ແຕ່ວ່າຄ້າຍໆວ່າເຮົາຕື່ນເຕັ້ນແດ່ ບວກກັບຕື່ນເຕັ້ນ ແລ້ວກໍແບບຕື່ນເຕັ້ນ ແລ້ວກໍແບບກັງວົນຫຍັງ ແບບສັ່ນຫັ້ນນະ ສັ່ນໄປເບິດທຸກຢ່າງເດ້. ຂອງເຮົາມາຮອດທັອບສາມນະ ມັນກໍແບບຕື່ນເຕັ້ນນີ້ເປັນທຳມະດານະ. ກະອາລິຕາກໍເຮັດໄດ້ດີສຸດໆແລ້ວເນາະທຸກຄົນ ຖືວ່າເກັ່ງນະ ເພາະວ່າເປັນຄັ້ງແລກຂອງນາງເນາະ ທີ່ໄປປະກວດ ເປັນເວທີແລກ ແລ້ວກໍເປັນຄັ້ງແລກເລີຍນະ. ແຕ່ວ່ານາງກໍເຮັດໄດ້ດີສ່ຳນີ້ ຖືວ່າໂອເຄແລ້ວເນາະທຸກຄົນເນາະ. ແຕ່ວ່າອາລິຕາຍັງທຳໃຈບໍ່ທັນໄດ້ເນາະ ແຊັດຫາສາວນ້ອຍ ແຕ່ວ່າສາວນ້ອຍກໍເລີຍວ່າຍອມຮັບຄວາມເປັນຈິງ ປະສົບການລ້ວນໆເນາະ ຕໍ່ໄປກໍເຮັດໃຫ້ມັນດີຂຶ້ນກວ່າເກົ່າ ປີນີ້ບໍ່ໄດ້ ປີໜ້າກໍມາໃໝ່ເນາະ. ເມື່ອຄືນນີ້ພາກັນມານອນ ຫຼັງຈາກໄປເຊຍອາລິຕາແລ້ວເນາະ ກໍເລີຍບໍ່ໄດ້ຖ່າຍຮູບຊ້ຳ ເຈ້ຂາວວ່າຢາກຟ້າວມານີ້ ມັນເດິກຢ້ານວ່າຊັ້ນ ກໍເລີຍໄດ້ມານອນຫ້ອງເຈ້ຂາວ ເຮືອນເຈ້ຂາວນີ້ທຸກຄົນ. ມານອນເຮືອນເພິ່ນປະມານສອງຄືນນີ້ແຫຼະ ເພາະວ່າມື້ອື່ນກໍຊິໄດ້ເດີນທາງກັບປາກເຊເນາະ. ອ້າຍເຜິ້ງແຊັດມາບອກວ່າມື້ອື່ນກັບ ກະຊິນອນເຮືອນເຈ້ຂາວສອງຄືນ. ຕອນນີ້ຈັກເຈ້ຂາວເພິ່ນຕື່ນແລ້ວຫຼືບໍ່ເນາະ ກະນອນກັບນ້ອງບາດສອງຄົນນີ້ທຸກຄົນ. ຕື່ນແລ້ວບໍ່ອີ່ນາ? ນອນແຊບເນາະ ພາກັນເມື່ອຍເນາະທຸກຄົນເນາະ. ນອນມື້ຄືນນີ້ກໍຈົນ 2-3 ໂມງ ເພາະວ່າເຮົາຢູ່ເດິກຂະໜາດນະ ຈົນເລີກ ຈົນຈົບງານ. ນ້ອງບາດກໍເພຍ ສາວນ້ອຍກໍເພຍ. ບໍ່ຮູ້ວ່າຝັນອີ່ຫຍັງ. ຝັນຢູ່ບໍ່? ບໍ່. ເລກອອກແລ້ວມື້ນີ້. ດຽວຖ້າໃຫ້ເພິ່ນ ນ້ອງລັດໃຫ້ເພິ່ນອາບນ້ຳອີ່ຫຍັງກ່ອນເນາະທຸກຄົນ. ເພິ່ນຊິເຮັດແກງໜໍ່ໄມ້ສູ່ສາວນ້ອຍກິນກັບເຈ້ຂາວ. ຊິເຮັດແກງໜໍ່ໄມ້ຢູ່ຫຼັງບ້ານເຈ້ຂາວ ແລ້ວເຮັດ ເພິ່ນເປີດອັນນັ້ນ ສ່ອງເບິ່ງເມື່ອກີ້ນີ້ ເພິ່ນເຫັນອັນໜໍ່ໄມ້ໜໍ່ໃຫຍ່ ເພິ່ນວ່າຊິແກງສູ່ກິນ. ດຽວຈັກໜ່ອຍຈຶ່ງຊິອອກໄປຫາເຈ້ຂາວເນາະ ຖ້າເພິ່ນອາບນ້ຳແລ້ວກ່ອນ ເພິ່ນກຳລັງອາບນ້ຳ ແລ້ວກໍໃຫ້ນ້ອງລັດອາບນ້ຳ. ມື້ອື່ນເຮົາກໍຊິໄດ້ເດີນທາງກັບປາກເຊລະ. ບາງເທື່ອຕອນແລງກໍສາວນ້ອຍກໍຊິໄປພານ້ອງລັດໄປຢາມບ້ານບ່າວຄຳສີເນາະທຸກຄົນ ເພາະວ່ານ້ອງລັດເພິ່ນບໍ່ເຄີຍໄປ. ຊິຢືມລົດຈັກເຈ້ຂາວ ແລ້ວກໍຊິຂີ່ລົດຈັກໄປສອງຄົນເນາະ ພາໄປຫຼິ້ນເຮືອນອ້າຍຊີມຈັກມື້ໜຶ່ງເນາະ. ເພາະວ່ານ້ອງລັດເພິ່ນບໍ່ເຄີຍໄປ ເພິ່ນມີແຕ່ມາ ແຕ່ວ່າບໍ່ເຄີຍແວ່. ດຽວຊິພາໄປບ້ານພີນເນາະ ໃກ້ໆນີ້ ກາຍດົງລຸມໄປນີ້ກໍແມ່ນເນາະທຸກຄົນ. ປະ ຈັກໜ່ອຍເຮົາຫາເຮັດຢູ່ເຮັດກິນເຂົ້າເພນ. ແທນ Hi everyone everything. ຕອນນີ້ກໍອາບນ້ຳແຕ່ງໂຕແລ້ວ ເຈ້ຂາວເພິ່ນຕື່ນແລ້ວເນາະພີ່ນ້ອງ ກໍລົງມາ ຈັກໜ່ອຍກິນເຂົ້າ ລໍສາວລັດຢູ່. ຖ້ານ້ອງລັດອາບນ້ຳເນາະພີ່ນ້ອງ ກິນເຂົ້າພ້ອມກັນ. 2 ໂມງແລ້ວເດ້ ເຈ້ຂາວ ຊິ 3 ໂມງຍັງ. ແມ່ນແຫຼະ ໄວເນາະ. ມື້ນີ້ບາງເທື່ອກໍຊິລົງໄປອັນນັ້ນ ໄປໃສ? ຊິພານ້ອງລັດໄປຫຼິ້ນເຮືອນບ່າວຄຳສີ ພາເພິ່ນໄປຖ່າຍຄລິບ ເພິ່ນບໍ່ເຄີຍໄປຫັ້ນນະເນາະ. ດຽວຖ້ານ້ອງລັດເພິ່ນອາບນ້ຳແລ້ວ ວ່າພີ່ນ້ອງກໍຊິມາກິນເຂົ້າກັບເຈ້ຂາວ ຢູ່ຮ້ານເຈ້ຂາວ ນອນບ້ານເພິ່ນປະມານສອງຄືນເນາະພີ່ນ້ອງ. ມື້ວານນີ້ກັບມື້ແລງນີ້ ພໍດີສອງຄືນຈ້າ. ແຕ່ເສຍດາຍແຕ່ວ່າ ເມື່ອຍ ເມື່ອຍຫັ້ນແຫຼະເນາະ ນອນບັກເດິກໆໜຶ່ງ ນອນຫວ່າງ 3-4 ໂມງນີ້ບໍ່ເຈົ້າຫະ? ແມ່ນ. ແລ້ວກໍປວດແຂນຈັກໜ່ອຍ ກິນເຂົ້າແລ້ວເຂົາຈັ່ງຊິກິນຢາແກ້ປວດ ແລ້ວກໍຊິໄປຫາຊື້ຢານັ້ນ ອີ່ຫຍັງເຂົາວ່າຢາເປັນປາດົງ ເຈ້ຂາວ. ຂ້ອຍເຄີຍເປັນເທື່ອທີສອງນີ້. ປາດົງຍັງເດັກໆນ້ອຍໆເປັນປາດົງ. ຫັ້ນແຫຼະ ຈັ່ງວ່າ ຂ້ອຍຍັງຊິເຖົ້າຕາຍເດ້ຂ້ອຍ. ຄໍແຫ້ງ ແຫ້ງບັດນີ້. ບາດດຽວເຮົາຖ້າກິນເຂົ້າເນາະທຸກຄົນ. ເ ພີ່ຂາວເປັນບໍ່ຊື່ນບໍ່ຫຍັງ ເມື່ອຍ ເພິ່ນເມື່ອຍ ຊິແຫຼະເຖົ້າເລີຍ ເມື່ອຍ ຕາມໄປ ຕາມມາທີ່ໂຕ ໄປອີໂຕນເນາະ ມາເດີ ກິນເຂົ້າ ຕຳເອງພີ່ນ້ອງ ຈຳຫາເຈົ້າຂອງເຮົາສາ ທີ່ຈະໄດ້ສາ ເບິ່ງດອກຊີ້ນ ເຝີ ເຈ້ຂາວລາວຂາຍເຝີ ຂາຍຂອງກິນນຳເດີ ຂາຍອັນນັ້ນເດີ ເຂົາກິນແຕ່ເສັ້ນຫຼາຍ ບໍ່ທັນໄດ້ກິນເຂົ້າໜຽວແຕ່ມາ ມາຕິ ແຂກກະມາເລື້ອຍໆ ປະມານນີ້ແຫຼະ ສ່ວນຫຼາຍກໍກິນເຂົ້າ ເຂົ້າ ເປັນໃດເຝີຮ້ານຂ້ອຍ ແຊບ ແຕ່ວ່າ ຂ້ອຍກໍຊິກິນເຝີຄືກັນ ຂ້ອຍຢາກກິນ ວ່າຊິໄປອັນນັ້ນນະ ຊິໄປໃສ? ຊິໄປສົ່ງອາລິຕາ ຈັກໜ້ອຍເຂົາຈະມາບໍ່? ແມ່ນ ແມ່ນ ໄດ້ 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 ກິນເຂົ້າແລ້ວເນາະທຸກຄົນ ເຮົາກໍຊິອອກໄປສົ່ງອາລິຕາຢູ່ໂຮງເຫັນ ຢູ່ໂຮງເຫັນ ທີ່ໂຕນາງຈະຕາບວມເບິດ ໄອ້ເພິ່ນສົ່ງມາໃຫ້ ແບບວ່າສະດຸດ ສະດຸດຕອນຄຳຖາມເນາະ ຂອບໃຈຫຼາຍໆ ເພິ່ນນັ້ນນະ ສະດຸດຕອບຄຳຖາມ ຮະ ມີຕະຫຼາດຂາຍເຄື່ອງ ມີຢູ່ຕອນນີ້ ດຽວເຮົາກິນເຂົ້າກ່ອນ ຄົນທີ່ໄດ້ທີໜຶ່ງ ເຂົາມາຕອບຄຳຖາມ ກິນເຂົ້າແລ້ວເຮົາຈະຊິອອກໄປ ມີສະມາທິທີ່ວ່າໄປຫຼັງເວທີແລ້ວເຂົາໃສ່ເຂົາດີໃຈ ກະໝູ່ອັນເດ້ ອາລິຕາ ມັນກະເນາະ ຄົນເຮົາເນາະ ເວທີ ກັບບ້ານ ເປັນຄົນອ່ອນໄຫວຢູ່ແລ້ວ ແລະອີ່ຕົ້ນໝູ່ແຕ່ລະຄົນເພິ່ນວ່າເຂົາຕັ້ງໃຈມາ ເຂົາຄາດຫວັງຫຼາຍຄົນ ເຫັນແລ້ວຂ້ອຍໃຈນຳ ກັບເຂົາມາປອບ ມາແບບໃຫ້ກຳລັງໃຈວ່າເຮັດໃຫ້ໄດ້ ເຮັດໃຫ້ໄດ້ ແຮງຊິໄຫ້ຫັ້ນນະ ສະມາທິກໍເລີຍບໍ່ໄດ້ຢູ່ນຳ ຕ້ອງໄດ້ ຕ້ອງໄດ້ ບໍ່ ຕອນເພິ່ນເຂົາປະກາດອັນນັ້ນເຮີ້ຍ ຕອນເດີນມາ ຂ້ອຍເຫັນນັ້ນນະ ແຕ່ວ່າເກີບພິກ ເກີບອາລິຕາພິກ ທຸກຄົນພຸ້ນ ເອົາສະກອດເທບແບບເຈ້ຂາວ ຕອນນັ້ນຫັ້ນເຮີ້ຍ ນັ້ນ ແຕ່ວ່າຕອບຄຳຖາມຕົວສຸດທ້າຍຫັ້ນ ອັນນັ້ນຕື່ນບໍ່? ຕື່ນ ທີ່ຈິງຫັ້ນໄດ້ເບິດແມ່ນບໍ່? ບໍ່ ເພິ່ນແນມຂ້າງຫັ້ນນະ ເພິ່ນແນມຂ້າງ ຄັນເຈົ້າບໍ່ແນມເບິ່ງພວກຂ້ອຍຫັ້ນ ເຈົ້າອາດຊິໄດ້ ພຽງແຕ່ວ່າເພິ່ນຕື່ນແນມເບິ່ງເຮົາ ແລ້ວກໍແບບດີໃຈ ແລ້ວກໍຕື່ນເຕັ້ນ ແລ້ວມັນກໍລືມ ເຂົ້າໃຈອາລິຕາໄດ້ໂຕນີ້ ຄັນເຈົ້າບໍ່ສົນໃຈພວກຂ້ອຍ ແບບຕັ້ງໜ້າແບບ ແນມເບິ່ງແຕ່ຄຳຖາມເຈົ້າຕອບ ມັນຄືໄດ້ແຕ່ອັນດຽວ ຄືຊິໄດ້ ແຕ່ກໍຢຸດນິດດຽວເນາະ ໄປສະຕາດບາດດຽວເທົ່ານັ້ນແຫຼະ ຢ່າເນາະທຸກຄົນ. ດຽວອາລິຕາກໍຊິອອກເມືອບ້ານ ດອນໂທມາ ທຸກຄົນສະບາຍດີ ມີເຂົ້າໄດ້ອີກບໍ່ລະ? ອັດກັນໄດ້ ອັດໄດ້ຫັ້ນແຫຼະ ໄປໃສ? ທາງຫຼັງກໍຊິ ທາງໜ້າກໍຄົນລະສອງ ກໍຊິອອກມານອນບ້ານສວນອາລິຕາເນາະ ມາສົ່ງອາລິຕາ ຄືຊິບໍ່ໄດ້ເມືອປາກເຊ ອັນນັ້ນຢູ່ ນີ້ ຈົບເພິ່ນແນ່ ນີ້ແຫຼະ ເຈ້ຫຼອນໂທມາ ຍິນດີນຳເດີ ບໍ່ໄດ້ມອງຊ້ຳເລີຍເອີຍ ເກັ່ງຫຼາຍ ເກັ່ງຫຼາຍ ເພິ່ນກໍຄຸຍກັບເດັກງ່າຍເນາະ ຊິບໍ່ກິນເຝີສະບະ ຊິກິນເຝີຫຼືກິນຫຍັງ? ກິນແລ້ວສະບະ ຊິກິນເຂົ້າ ກິນ ເກັ່ງແລ້ວ ຊ່ຳນີ້ເກັ່ງແລ້ວ ໂອ້ຍ ເກັ່ງແລ້ວ ອຸປະສັກເຮົາຫຼາຍ ເຮົາຂະໜາດນັ້ນເນາະ ແມ່ນ ຂ້ອຍເກີບ ຢາກໃຫ້ເຫັນເກີບຫັ້ນນະ ເກີບຈົນຫັກ ຈົນພັນ ເອົາ ແຕ່ວ່າເຈົ້າລົ້ມຫັ້ນ ຂ້ອຍກໍອາລິດຈົນໄຫ້ ໂອ້ ໃຜຊິວ່າຕອນສະດຸດເຮົາຈົນຮ້ອງ ດີແຕ່ວ່າເພິ່ນບໍ່ໄດ້ລົ້ມ ມັນສະດຸດປຶບ ມັນກໍລຸກຂຶ້ນປັບ ໂລດ ໂອ້ຍ ຕົກໃຈເລີຍ ໂອ້ຍ ລົງໄປຮັບລູກກ່ອນເດີ ໂດຍ ໄປມິດແກນ ມິດແກນ ໜ້າ ໄປມິດແກນຕໍ່ ເຮົາແຮງບັນດານໃຈຕອນນີ້ ເຮົາກ່ອນ ອັນນີ້ກ່ອນ ພັກ ເຮົາພັກຫາຍໃຈກ່ອນໜ້ອຍໜຶ່ງ ໂອ້ ໃຜກໍ ໂອ້ຍ ຂ້ອຍຈົນວ່າອາລິຕານະ ຂ້ອຍຈົນວ່າ ໂອ້ຍ ອັນນີ້ລະ ຂ້ອຍແຮງກັບອາລິດ ຊຸດນີ້ເຮົາຈັບສະຫຼາກເອົາບໍ່? ແມ່ນ ຂ້ອຍກໍວ່າ ເຫັນບໍ່? ຂ້ອຍເວົ້າກັບເຈ້ຂາວຢູ່ ຄັນອາລິຕາໄດ້ຊຸດສີດຳ ມັນຄື ໂອ້ຍ ສີດຳຫຼືສີ ສອງອັນ ຫັ້ນ ອັນນັ້ນຢູ່ ອີຫຍັງກໍເປັນໄປແລ້ວເບິດເນາະ ອັນນັ້ນເນາະ ແລ້ວຈັບສະຫຼາກຍັງໄດ້ ຄັນຜູ້ອື່ນໃສ່ຊຸດນີ້ຕາຍ ແມ່ນ ດີແຕ່ວ່າອາລິຕາໃສ່ໄດ້ຫຸ່ນເດ້ ແຕ່ວ່າມັນບໍ່ເຂົ້າກັບເພິ່ນ ສີຫັ້ນ ຄັນໄປໄດ້ສອງຊຸດ ຂ້ອຍວ່າຊຸດນີ້ຕ້ອງຈັບສະຫຼາກແທ້ ແມ່ນອີ່ຫຼີເນາະ ໄປຈັບສະຫຼາກ ເຮົາເລືອກບໍ່ໄດ້ ຄັນໄດ້ຊຸດສີດຳຫຼືຊຸດສີ ເຂົາບໍ່ໃຫ້ໃສ່ຊຸດຄືກັນເນາະ ແບບວ່າ 15 ຄົນ 15 ຊຸດ ພາຍນອກ ບໍ່ ມັນໄມ່ເລືອກອັນນັ້ນ ແຕ່ຊຸດຂຽວເຮົາເອງບະ ຊຸດຂຽວເຮົາ ຊຸດອັນນັ້ນ ເຂົາເລືອກໃຫ້ເອງບໍ? ເຂົາເລືອກໃຫ້ ແຕ່ກໍເລິດເນາະ ງາມ ເຂົ້າກັບເພິ່ນຫັ້ນນະ ມັນມີສອງສາມຊຸດງາມ. ຕອນຊຸດເປັນທີມມັນກໍງາມຄືກັນ ຕອນອອກມາກໍ ຂ້ອຍມັກຕອນແດນນະ ກໍຍັງ ຂ້ອຍມັກ ຕອນເພິ່ນດຶງຜົມຫຍັງ ໂອ້ຍ ເລີດ ຂ້ອຍຈະມາ ແບບຂະໜາດເກີບໄປເລີຍນະ ເຈົ້າເດັ່ນກວ່າໝູ່ຕອນນະ. ອີ່ຫຼີ ແຕ່ວ່າຄິດວ່າເຂົາເຈົ້າບໍ່ພິກຫັ້ນ ທີມເພິ່ນໄດ້ທີໜຶ່ງ. ບໍ່ຕ້ອງພໍແປດ ເຈົ້າບໍ່ໄດ້ພິກ ຂາລິຕາພິກໜ້ອຍໜຶ່ງກໍເດ້. ເອົ້າ ກໍພິກຕອນ ພິກຈົນເກີບ ກໍເກີບຫັກ ຄົນນີ້ ພິກອັນໃດ ພິກອາລິຕາ ສອງຄົນນາງອັນນັ້ນກໍພິກ ຜະລິດຄືກັນ. ຄັນບໍ່ພິກຫັ້ນກໍໄດ້ທີໜຶ່ງ ຂອງອາລິຕາເລີດກວ່າໝູ່ເດ້ ແບບທີມພວກເພິ່ນຫັ້ນນະ ເຕັ້ນຫຼາຍ. ແມ່ນ ໂຫວດເທົ່າກັບ 30,000 ກວ່າ. ແມ່ນ ກໍຢ່າມັນ ເຂົ້າຮອບແລ້ວກໍຍັງອັນນັ້ນອີກເນາະ ຍັງປະກາດອີກ ຍັງໄປຮອບ ແຕ່ວ່າລາວປະກາດຜິດ ປ້າ ທຳມະດາປະກາດສອງເທື່ອນີ້ຕ້ອງເອົາມົງໄປເລີຍ. ບໍ່ໄດ້ຜິດ ມັນມີ ມັນມີສອງຊື່ນະຫັ້ນ ພຽງແຕ່ວ່າເພິ່ນເອີ້ນຜິດຊື່ໆ. ເອີ້ນຢ້ຳຊື່ໆນະ ເພາະວ່າໄດ້ໂຕໂຫວດ ແລ້ວກໍມາໄດ້ໂຕນີ້ອີກ. ໄດ້ຄະແນນ ກໍຈະແບບງົງເນາະທຸກຄົນ. ພາດຫຼາຍຢ່າງນະ ຂ້ອຍເປັນຄົນອອກໄປຕອບຄຳຖາມແບບນີ້ ແລ້ວຂ້ອຍຄິດວ່າຄົນທີ່ ຄັນສີ່ ຂ້ອຍໄດ້ຍິນແບບ 04 ນີ້ແຫຼະ ໂຕຂ້ອຍອອກໄປຍ່າງຕຳກັບລາວຫັ້ນນະ. ເພາະວ່າຂ້ອຍຄິດວ່າຂ້ອຍເປັນຄົນອອກຄຳຖາມ ຂ້ອຍກໍໄດ້ຍິນ ອອກໄປຕອບກ່ອນ ແລ້ວຄືຊິແມ່ນເອົາຕາມໝາຍເລກ. ເຈົ້າໂດດ ອ້າວ ແບບວ່າ ເຂົາມັນ 14 ກັບ 04 ມັນສີ່ຄືກັນ. ບວກກັບໄປເຫັນຊຸມເຈົ້າກະໂດດຂຶ້ນ ແລ້ວຄືຊິແມ່ນໂຕເອງ ແລ້ວກໍຍ່າງອອກໄປ. ອ້າວ ຊິບໍ່ໂດດແລ້ວສູນ. ອ້າວ ເຂົາກໍວ່າ 04 ວ່າຊັ້ນ ເຂົາຊິໂດດເຮັດຫຍັງ? ຮອບແປດບໍ່ວະ? ບໍ່ ຮອບສາມ ຮອບສາມ ຄົນສຸດທ້າຍແລ້ວ ຄົນແລກຫັ້ນເດ. ບັດນີ້ມາ 14 ອາລິຕາຄິດວ່າ 04 ອາລິຕາຍ່າງອອກມາຕຳກັນເນາະ. ເຮົາຈົນໂດດເນາະ 04 ໂອ້ ອາລິຕາເປັນໝາຍເລກແລ້ວ ເຮົາກໍໂດດແບບວ່າກັນນະ. ໂທລະສັບກໍຈະຕົກ ຖິ້ມໂທລະສັບເລີຍນະ. ເພີໆ ຢາກ ດຽວຈັກໜ່ອຍເຮົາຈັ່ງຊິອອກໄປບ້ານອາລິຕາເນາະທຸກຄົນ. ເອີ້ນ 14 ມາຖາມລາວແລ້ວ ກັບໄປເບິ່ງໄລຟ໌ສົດຄືນຫັ້ນ 14 ແຕ່ວ່າຕອນເຮົາໄປຢູ່ໃນຫັ້ນ ສຽງໂຮມັນຫຼາຍ ເຮົາໄດ້ຍິນວ່າ 04. ມັນແບບ ເຮົາຕື່ນເຕັ້ນແດ່ ຕື່ນເຕັ້ນແມ່ນຫຍັງເພື່ອຊິເນາະ. ໃຄແຕ່ໄດ້ເຂົ້າຮອບສາມເນາະ. ດຽວຈັກໜ່ອຍອອກໄປບ້ານອາລິຕາຕໍ່ເນາະທຸກຄົນ ໄປສົ່ງອາລິຕາ. ນີ້ເຕັມເຄື່ອງເຕັມໄປແລ້ວທຸກຄົນ ຊິພໍຢູ່ບໍ່ນີ້? ຊິບກະເປົາສັກໜ່ອຍກໍແຕກ ນ້ອງ. ເຮົາຊິໄປນອນບ້ານສວນອາລິຕາເນາະທຸກຄົນ ມື້ອື່ນເຮົາກໍຊິໄດ້ເດີນທາງກັບປາກເຊລະ ບໍ່ໄດ້ອັນນັ້ນຊ້ຳທຸກຄົນ ບໍ່ໄດ້ໄປແມ່ອັນນັ້ນ ແມ່ອ້າຍຄຳສີຊ້ຳເດີພີ່ນ້ອງ ເພາະວ່າເຮົາມາກັບອ້າຍເຜິ້ງເນາະ. ທຳອິດວ່າຊິນອນເຮືອນເຈ້ຂາວຫັ້ນແຫຼະມື້ນີ້ ແຕ່ວ່າອາລິຕາໃຫ້ເມືອບ້ານນຳ ກະເລີຍວ່າເມືອນຳໝູ່ເນາະທຸກຄົນ. ດຽວມື້ໜ້າຈັ່ງຊິມາຢາມແມ່ອ້າຍສີໃໝ່ເນາະ. ເຕັມເດ້ ອັດບໍ່ໄດ້ເດ້ນີ້. ໄປນອນບ້ານອາລິຕາຄືນໜຶ່ງເນາະທຸກຄົນ. ໂອ້ ເຕັມ ຄ່ຳແລ້ວເດ້ນີ້ 3-4 ໂມງແລ້ວ. ໄດ້ບໍ່? ຮະ ນ້ອງແດດເພິ່ນກໍຍັງເກັບເຄື່ອງຢູ່. ອັນນັ້ນກະສາວນ້ອຍວ່າເພິ່ນເປັນຫຍັງທຸກຄົນ ໂທໃສ່ສາວນ້ອຍເບິ່ງ ມາດີໄຫ້ນຳອາລິຕາຢູ່ນີ້. ສາວນ້ອຍກໍໄຫ້ຄືກັນ ແຕ່ວ່າສາວນ້ອຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເດີ ເພາະວ່າແບບອາລິຕາກໍຄຽດນະ ທີ່ວ່າເຮົາມາກ່ອນ ເຮົາມາກ່ອນ ບໍ່ໄດ້ຖ່າຍຮູບນຳອາລິຕາຈັ່ງຊີ້ນະທຸກຄົນ. ຄຽດອາລິຕາ. ທຸກຄົນ ຕັດພາບມາຕອນນີ້ ສາວໆມາແວ່ຕະຫຼາດ ຕະຫຼາດຫຍັງເອີຍ? ປາກເຊຮອດສະຫວັນເນາະ ຕະຫຼາດແລງ ຊິມາຫາອາລິຕາ. ສັນດີໃຈກັບອາລິຕາມາກເລີຍ. ບໍ່ ຄຽດ ບໍ່ ເຂົາບໍ່ໄດ້ຖ່າຍຮູບນຳ ບໍ່ມີເວອື່ນເລີຍເດີ. ບໍ່ ເຂົາບໍ່ ບໍ່ ມາເທື່ອນີ້ທຸກເຈົ້າພາດແຮງ ພາດການຖ່າຍຮູບ. ແມ່ນ ນີ້ ຈົນມາຮອດແລ້ວ ເຈ້ຂາວເນາະ. ຊິກ່ຽວຫຍັງ? ເຮັດຈັ່ງໃດ ຂ້ອຍແຮງຢາກຢູ່ ບັດເພິ່ນກໍວ່າອີ່ຫຍັງ ເພິ່ນນັດໂພສອັນນັ້ນ ກໍ ໂອ້ ຂ້ອຍແຮງຢາກຢູ່. ບໍ່ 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 ນີ້ບໍ່ ຮ້ານອາລິດ ເຮັດໃຫ້ເຫັນແລ້ວ ເຮັດໃຫ້ເຫັນແລ້ວ ຕັດຄະແນນ. ຂໍໂທດ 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 ງໍອາລິຕາກ່ອນຕອນນີ້. ຕິດກ້ອງບໍ່? ເຮັດຂີ້ລັກເນາະ ງໍອາລິຕາ ອາລິຕາຄຽດ ໄມ່ໄດ້ຖ່າຍຮູບດ້ວຍ. ຖ່າຍຈົນຮອດວິນາທີສຸດທ້າຍ ເມືອປະ ເນາະ. ດຽວເຮົາມາແວ່ຕະຫຼາດເຊໂນເນາະ ມາແວ່ຫາອາລິດ ມາອຸດໜູນ. ມັນລົດສົງໄສມັນ ນີ້ເຈົ້າຕ້ອງໃສ່ແນວນີ້ນະ ຝົນຈະຫາ ຈະສູງຫາເນາະ ອາລິຕາ. ນີ້ ເພິ່ນຫາ ນີ້ ຂ້ອຍຍາວ ນ້ອງນັດ ໄປຕັດຂາອອກ ເຊົ້ານີ້ ຕົວນີ້ ນີ້ ມຶງໃສ່ ໃສ່ໄດ້ ໃສ່ໄດ້ ຢູ່ທີ່ສັນໜ້ອຍ. ເກືອບວ່າຊິຖ່າຍເອົາເຂົາ ອັນນີ້ ຊິຂາຍເດ້ ຊິຂາຍເດ້ ນີ້ ນີ້ຄົນ ຂາຍເດ້ບໍ່? 10,000. ຖືກມາກບໍ່? ທຳໄມເທີ ອັນນີ້ໄປໃສເຮີ້ຍ? ລາວຢູ່ເຮືອນອ້າຍນ້ອຍ. ໂອ້ ອາທິ ຢູ່ເຮືອນອ້າຍນ້ອຍ. ໂອ້ຍ ອາລິຕາ ກູບໍ່ເຫັນອາທິ ອາລິຕາ. ໄດ້ຕົວນີ້ນະ. ດຽວເຮົາມາແບກເຄື່ອງເລືອກ ພາສາວໆມາເລືອກເຄື່ອງ ແລ້ວເຮົາຈຶ່ງຊິອອກໄປບ້ານອາລິຕາເນາະ ໄປລົງເຫັນຕໍ່. ນີ້ນ້ຳຝົນງາມ. ເຈົ້າຫັ້ນເຂົ້າກັບຕູ້ເຈົ້າຫັ້ນ. ເອົາເລີຍ ໃຜຊິເອົາຫຍັງກໍເລືອກເອົາໂລດເດີ ດຽວເອື້ອຍຈ່າຍເອງ. งั้นหนูเอาตัว ນີ້ ເສື້ອຕົວນີ້ສວຍ. ตัวนี้ ກໍພໍໄດ້ຂາຍຢູ່ບໍ່? ອ່າຮະ ກໍໄດ້ຢູ່ບໍ່? ບາງມື້ ເນາະ ມັນກໍແບບ ຄັນວ່າຊິແບບ ມັນເປັນຕະຫຼາດອັນນີ້ເນາະ ໂນແມ່ນແບບຕະຫຼາດແບບຊັອບຫັ້ນນະ. ເຮົາເອົາມາຕັ້ງພໍແບບອັນນັ້ນຊື່ໆ ກໍຂາຍໆໄປ ເຮົາຍັງບໍ່ທັນໄດ້ເຮັດໜ້າຮ້ານເດ້ ເຮົາກຳລັງນະ ອີກຈັກໜ້ອຍ. ນີ້ ໂອ້ ກະເດີດຢູ່. ເຈົ້າຫັ້ນງາມ ໃສ່ໄປວັດໄປຫຍັງ. ເຕ້ຍເຮີ້ຍ. ອັນໃດ ເພິ່ນຄືຄົນເຕ້ຍນີ້ ເພິ່ນໃສ່ຖົງອັນນີ້ ມັນສັ້ນ ເປັນ ເບີແອລ ເຂົາໃສ່ຂອງແມ່ ໃສ່ສະບາຍຊື່ ເຂົາບໍ່ຢາກໃສ່ຊົງຢີນມື້ນີ້. ນ້ອງນັດຈະໃສ່ຄືກັນອັນນີ້ນີ້ ເບິ່ງຂາ ແບບຂອງຂ້ອຍເດ້ ຕົວຂ້ອຍຊື້ຫັ້ນ ຕົວຍາວໆຫັ້ນ. ໄດ້ ໃສ່ສະບາຍ ອີກສາວບໍ່ໄດ້ຮັດ ໃຜກໍຊິໃສ່ຊົງແຊມ ໃສ່ຊົງແບບນີ້ ເອົາ ເລືອກໃສ່ຊົງແບບນີ້. ເທົ່າໃດ? ເທົ່າໃດຄະ? ມັນຖ້ວຍ ຕົວນີ້ບໍ່? ປົກກະຕິຂາຍ 340. 100 ເອົາສຸດໆ ສຸດໆ ສວຍ 300 ໄປ. ສວຍ ມາອຸດໜູນ ອຸດໜູນຊາວຕະຕີບ. ຂາມ້າເບິດແລ້ວຕົວນີ້ ມັນຍັງແຕ່ຂາກະບອກ ປົກກະຕິມັນຊິມີຂາມ້າກັບຂາກະບອກ. ແບບຂາມ້າຈັ່ງຊີ້ ຂາມ້າໃສ່ກໍຊິຂາລຽວ ຂາ ຂາຕົວນີ້ເດ້ ຈັ່ງງາມ. ຫຼຸດໄດ້ເທົ່າໃດ? 300. ເອົາສີ ຈະມັກສີຫັ້ນບໍ່? ໃສ່ສີດຳຫະ ເອົາສີດຳເດ້ເຮີ້ຍ ນີ້ເດ້. ເຈົ້າຫັ້ນໃສ່ຄືເຮີ້ຍ ໃສ່ບໍ່ໄດ້. ປ້າ ຕົວນ້ອຍໜຶ່ງເນາະ ຂາຍາວໄດ໋ ໝາຍເຖິງວ່າແຟນບໍ່ໃຫ້ໃສ່. ບໍ່ ຕົວໃດຍາວ? ຕົວຫັ້ນແນວງາມເນາະ. ຕົວນີ້ ໃຫ້ສາວໆເພິ່ນເລືອກເຄື່ອງກ່ອນເນາະທຸກຄົນ ດຽວເຮົາຊິອອກໄປບ້ານອາລິຕາຕໍ່ຈ້າ. ຂາມ້າເພິ່ນຍັງເປັນສີແດງ. ອໍ ໃກ້ໆກັນນີ້ ນີ້ໃສ່ກັນແດ່ຕິ ເປັນຕາແພງເດເນາະ. ໃກ້ໆກັນແດ່ ຢ່າມາພໍ່ເຖົ້າ. ຫຼັງຈາກຕອນນີ້ເຮົາມາຮອດບ້ານສວນ ເຮັດຫຼັງຊື່ໆແດ່ ອາລິຕາເອົາດອກໄມ້ມາຝາກພໍ່ເຖົ້າແມ່ເຖົ້າເນາະ. ໜຶ່ງ ສອງ ສາມ. ຍິ້ມງາມໆ ສວຍ ງາມໆ. ໜຶ່ງ ສອງ ສາມ. ອ້າວ ອ້າວ ແມ່ເຖົ້າຫຼັບຕາ ໄມ່ ເອົາມາຖ່າຍນຳແມ່ເຖົ້າ. ໜຶ່ງ ສອງ ມາຕິ ຊິຖ່າຍໃຫ້ອາລິຕາ. ເອົາ ຖືກບໍ່ຫຼັບເກາະ. ຢ່າຖືກບໍ່ຫຼັບຕິ ໜຶ່ງ ສອງ ສາມ. ຍິ້ມ ຍິ້ມ ເຫັນມີຄວາມສຸກນະຕິ ຫຼານໄດ້ມານີ້. ຍິ້ມ ມີຄວາມສຸກ. ໜຶ່ງ ສອງ ສາມ. ຊົມເຊີຍ ຊົມເຊີຍ ລາງວັນທີໜຶ່ງ ທີສອງ. ໂອເຄ ສາມທີໜຶ່ງເນາະ ເຖົ້າເນາະ. ເດ້ ມາຮອດບ້ານສວນອາລິຕາແລ້ວ. ເອີຍ ເທົ່າໃດກໍໄດ້ແລ້ວເນາະ. ນັ່ງລົງທາງໜ້າຫັ້ນ. ຈະບໍ່ຖ່າຍ ຖ່າຍກໍແມ່ເຖົ້ານີ້ຕິ. ຍັງ ຈະເບິ່ງສະພາບເຮົານີ້. ອາລິຕາແຕ່ງໂຕກ່ອນ. ຖ່າຍໃໝ່ ອັນນີ້ຖ່າຍ. ໂອ້ຍ ຖ່າຍມັນກໍງາມດອກ. ຈັກໜ້ອຍ ອັນ ໄອ້ເຜິ້ງອີ່ຫຍັງເຂົ້າມາເນາະ ເຮົາເຂົ້າມາກ່ອນກັບອາລິຕາກັບແມ່ເຖົ້າ. ຮອດບ້ານສວນແລ້ວຄ່ະ ແລ້ວກໍຈະມີການສັງສັນເລັກນ້ອຍ. ນອນນີ້ 10 ຄົນພຸ້ນມື້ນີ້. ຄັກໂລດນະ ນອນອົບອຸ່ນ. ເພິ່ນຍັງໄປຊື້ອັນນັ້ນຢູ່. ດູດນຳກັນບໍ່ ມັນບໍ່ແຊບບໍ່? ເອົານ້ຳສົ້ມເນາະ. ນ້ຳອ້ອຍຕິ ເຈົ້າ ນ້ຳສົ້ມບໍ່? ນ້ຳສົ້ມ. ມາຮອດເຖິງບ້ານແລ້ວຄ່ະ. ຈະຊິອາບນ້ຳບໍ່ ລິຕາ? ບໍ່ ອາບມາແລ້ວ. ໂອເຄ ໄປພີ່ນ້ອງ ຄລິບສ່ຳນີ້ສາວນ້ອຍກໍຊິເອົາໄວ້ສ່ຳນີ້ເດີ. ຊິມານອນບ້ານສວນອາລິຕາ ມື້ຮືເນາະ ມື້ອື່ນບໍ່ໄດ້ເມືອອີກແລ້ວ ເລື່ອນອີກເນາະທຸກຄົນ ເປັນມື້ຮືຈັ່ງໄດ້ເມືອເນາະພີ່ນ້ອງ ມື້ອື່ນ ເພາະວ່າອາລິຕາເພິ່ນເຈົ້າຊິພາໄປຫຼິ້ນຊຸຍເນາະພີ່ນ້ອງ. ໄປ ພໍ້ກັນໃໝ່ຄລິບໜ້າເດີ. ຈັ່ງໃດກໍຝາກພີ່ນ້ອງກົດໄລ ກົດແຊ ກົດ Subscribe ທີ່ສຳຄັນເບິ່ງໂຄສະນາໃຫ້ແດ່ເດີ. ພໍ້ກັນໃໝ່ຄລິບໜ້າ ແມ່ເຖົ້າ ບາຍບາຍ. ບາຍບາຍ.